ຄະນະຜູ້ແທນອົງການກວດສອບແຫ່ງລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເດີນທາງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກທີ່ສະພາກວດສອບທີ່ປະເທດຍີ່ປຸ່ນ. ເພື່ອເປັນການເສີມຂະຫຍາຍສາຍພົວພັນການຮ່ວມມືພາຍໃຕ້ຂອບການຮ່ວມມືສອງຝ່າຍລະຫວ່າງອົງການກວດສອບແຫ່ງລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະພາກວດສອບປະເທດຍີ່ປຸ່ນ, ໃນອາທິດທີ່ຜ່ານມາ, ຄະນະຜູ້ແທນຂອງອົງການກວດສອບແຫ່ງລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນຳໂດຍທ່ານ ວຽງທະວິສອນ ເທບພະຈັນ ປະທານອົງການກວດສອບແຫ່ງລັດ ພ້ອມດ້ວຍຄະນະ ໄດ້ເດີນທາງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກທີ່ສະພາກວດສອບປະເທດຍີ່ປຸ່ນ ທີ່ນະຄອນຫຼວງໂຕກຽວ ປະເທດຍີ່ປຸ່ນ, ໂດຍໄດ້ຮັບການຕ້ອນຮັບຈາກທ່ານ ຮາຣາດະ ຢູເຮອິ ປະທານສະພາກວດສອບປະເທດຍີ່ປຸ່ນ ພ້ອມດ້ວຍຄະນະ. ການພົບປະສອງຝ່າຍນຳກັນໃນຄັ້ງນີ້ ເປັນຂີດໝາຍຄວາມສຳຄັນໃນການສືບຕໍ່ເສີມຂະຫຍາຍການພົວພັນຮ່ວມມື, ແນໃສ່ຊຸກຍູ້, ຊ່ວຍເຫຼືອ ແລະ ສະໜັບສະໜູນເຊິ່ງກັນແລະກັນ ເພື່ອພັດທະນາຂະແໜງການກວດສອບແຫ່ງລັດຂອງສອງປະເທດ ໃຫ້ກ້າວໜ້າຢ່າງບໍ່ຢຸດຢັ້ງ, ທັງເປັນການປະກອບສ່ວນອັນສຳຄັນເຂົ້າໃນການຜັນຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມຂອງສອງປະເທດ, ກໍຄືການເສີມຂະຫຍາຍສາຍພົວພັນການທູດຄົບຮອບ 71 ປີ, ກໍຄືວັນທີ 5 ມີນາ 1955 ຫາວັນທີ 5 ມີນາ 2026. ການພົບປະຢ້ຽມຢາມໃນຄັ້ງນີ້ ໄດ້ມີກອງປະຊຸມພົບປະສອງຝ່າຍລະຫວ່າງຄະນະຜູ້ແທນອົງການກວດສອບແຫ່ງລັດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຄະນະຜູ້ແທນອົງການກວດສອບປະເທດຍີ່ປຸ່ນ. ເຊິ່ງກອງປະຊຸມໄດ້ປຶກສາຫາລືວຽກງານດ້ວຍບັນຍາກາດອັນອົບອຸ່ນ, ໄມຕີຈິດມິດຕະພາບ. ທັງສອງຝ່າຍໄດ້ແຈ້ງໃຫ້ກັນຊາບກ່ຽວກັບການພັດທະນາເສດຖະກິດສັງຄົມ ແລະ ການເຄື່ອນໄຫວວຽກງານທີ່ພົ້ນເດັ່ນຂອງວຽກງານກວດສອບໄລຍະທີ່ຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ ກໍຄືການສືບຕໍ່ໃນການແລກປ່ຽນພົບປະການຢ້ຽມຢາມຂອງສອງຝ່າຍໃນລະດັບສູງ, ກໍຄືລະດັບການນຳຂັ້ນສູງ ແລະ ອົງການກວດສອບແຫ່ງລັດຢ່າງປົກກະຕິ, ສືບຕໍ່ແລກປ່ຽນບົດຮຽນ, ສ້າງຄວາມເຂັ້ມແຂງທາງດ້ານວິຊາສະເພາະໃຫ້ແກ່ນັກກວດສອບໃນຫົວຂໍ້ທີ່ສອງຝ່າຍໃຫ້ຄວາມສົນໃຈ, ເປັນຕົ້ນແມ່ນການນຳໃຊ້ປັນຍາປະດິດເຂົ້າໃນການກວດສອບ. ພ້ອມນັ້ນ, ຄະນະຜູ້ແທນທັງສອງຝ່າຍໄດ້ມີການແລກປ່ຽນບົດຮຽນທາງດ້ານວິຊາການໃນຫົວຂໍ້ບົດບາດສະພາກວດສອບປະເທດຍີ່ປຸ່ນ ໃນການສ້າງ ແລະ ພິຈາລະນາແຜນງົບປະມານແຫ່ງລັດ ແລະ ບົດຮຽນໃນການກວດສອບຂະແໜງການໂທລະຄົມ ແລະ ການສື່ສານ. ພ້ອມນັ້ນ, ຄະນະຜູ້ແທນອົງການກວດສອບແຫ່ງລັດ ໄດ້ເດີນທາງຢ້ຽມຢາມ ແລະ ເຮັດວຽກຮ່ວມກັບສູນຝຶກອົບຮົມວຽກງານກວດສອບຢູ່ທີ່ເມືອງອັນນາກະ ປະເທດຍີ່ປຸ່ນ. ການຢ້ຽມຢາມໃນຄັ້ງນີ້ເປັນຂີດໝາຍອັນສຳຄັນໃນການລິເລີ່ມການຮ່ວມມືລະຫວ່າງສະຖາບັນຄົ້ນຄວ້າ ແລະ ຝຶກອົບຮົມວຽກງານກວດສອບ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສູນຝຶກອົບຮົມວຽກງານກວດສອບຍີ່ປຸ່ນ.